ບນີ້ແຫຼະ ອັນນີ້ແຫຼະທີ່ຂ້ອຍຢາກກິນດິບນະ ເພີ່ມຕັບໃນໂຕເຮົາ ແລ້ວເຂົາກໍໂລະນຳໄດ້ ເຮົາໄດ້ກິນດິບ ໃບຜັກພີ່ນ້ອງ. ໂອ້ຍ ເສຍດາຍເນາະ ມີຜັກຫອມລາບ. ສະບາຍດີທຸກຄົນ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ. ມື້ນີ້ກະໄດ້ອາຫານດີມາອີກແລ້ວພີ່ນ້ອງ ນີ້ ນີ້ເລີຍຈ້າ ເຊັດຊອຍຈຸນະພີ່ນ້ອງ. ຈະກິນແຕ່ເຫິງ ຫາກໍໄດ້ກິນ ແລ້ວກໍມີ ໃນເຊັດນີ້ກໍຈະມີບີ ແລ້ວກໍຈະມີເລີສນຳ ແຕ່ວ່າເຮົາເອົາມາໃຫ້ພີ່ນ້ອງເບິ່ງບໍ່ໄດ້ເນາະ ດຽວຊິຈຶ່ງຄຶ່ງ. ມາ ດຽວມາເບິ່ງວ່າມີພີເລີແດ່. ອັນນີ້ກໍຄືຈະເປັນຜ້າຂີ້ລິ້ວທຸກຄົນ ບ້ານເຮົາເອີ້ນຜ້າຂີ້ລິ້ວ ເອີ້ນແບບນີ້ແຫຼະ ນີ້ ໄດ້ປະມານນີ້ແຫຼະ 100 ພີ່ນ້ອງ. ທີ່ຈິງເຂົາເຈົ້າຂາຍເປັນຊຸດ ຊຸດລະ 1 ກິໂລບໍ ປະມານ 200 ບາດນີ້ແຫຼະ. ຂ້ອຍເອົາມາ 100 ເນາະທຸກຄົນ. ນີ້ຈ້າ ອູ້ ອຸ້ຍ ອັນນີ້ຈະເປັນຕັບຫວານ. ມາ ເຮົາຊິມາຊອຍທຸກຄົນ ຕຽມຊອຍກັນເລີຍພີ່ນ້ອງ. ອູ້ ອັນນີ້ເປັນຕາແຊບອີ່ຫຼີ ແຕ່ເຮົາຊິກິນດິບໜ້ອຍໜຶ່ງ ແລ້ວກໍເຮົາຊິໂລະເນາະທຸກຄົນ ວ່າດຽວກິນຫຼາຍບໍ່ດີ. ໂອ້ ເປັນຕາກຸບກັບອີ່ຫຼີທຸກຄົນ. ຊື້ແບບຊື້ຢູ່ບ່ອນເຂົາອັນນັ້ນເລີຍໄດ໋ ແບບເຂົາຂາຍສົດໆເລີຍທຸກຄົນ ເຂົາເຮັດສົດໆໃໝ່ໆເລີຍ. ຜ້າຂີ້ລິ້ວຂີ້ໃຈ ສະບາຍນາງອັນດຽວກັນບໍ່? ສະບາຍນາງພັດເຂົາເອົາມາແຕ່ຊິເລີຊະທຸກຄົນ. ອັນນີ້ພັດເປັນຜ້າຂີ້ລິ້ວ ພັດເປັນສີແນວນີ້ຄືດຽວ ພັດສະບາຍນາງພັດເຂົາເຈົ້າເອົາມາແຕ່ຊິເລີເນາະ. ຂໍອະໄພນຳຄົນທີ່ບໍ່ກິນດິບເດີ ແຕ່ວ່າເຮົາກໍກິນດິບຫຼາຍເດີ ເຮົາກໍຊິໂລະນະທຸກຄົນ. ໂອ້ ໃຫຍ່ເວີ. ຖ້າເປັນແມ່ຄ້ານີ້ສຸດຄຸ້ມໂລດ ລູກຄ້ານະ ແມ່ຄ້າໃຫ້ຕອນໃຫຍ່ໆ. ຊື້ມາສອງສາມຊຸດແລ້ວທຸກຄົນ ເຂົາພາຊື້ ຊື້ມາໃຫ້ເຂົານຳ ແລ້ວກະເຮົາຊື້ນຳ ເຂົາອ້າຍພາຊື້ສອງຊຸດ ເຂົາເອົາໄປຄົນລະຊຸດເນາະ ແລ້ວເຮົາເອົາຊຸດນ້ອຍ ເອົາຊຸດນ້ອຍທີ່ແບບວ່າລາຄາບໍ່ແພງຫັ້ນນະ 100. ຕັບຫວານທຸກຄົນ ແບບນີ້ແຫຼະ ອັນນີ້ແຫຼະທີ່ຂ້ອຍຢາກກິນດິບນະ ເພີ່ມຕັບໃນໂຕເຮົາ ແລ້ວເຂົາກໍໂລະນຳໄດ້ ໃຫ້ມັນໄດ້ກິນດິບໝົດ ແບບວ່າຢາກກິນດິບຫັ້ນນະ ແຕ່ວ່າບໍ່ຢາກກິນຫຼາຍ. FC ກໍເປັນຫ່ວງໄດ໋ ເວລາກິນອັນນີ້ນະ FC ບໍ່ຢາກໃຫ້ກິນດິບ. ເຮົາກໍແບບ ເຮົາກໍອາຍຸຍັງນ້ອຍແດ່ຫັ້ນນະ ກໍຄືແຖວບ້ານເຮົາເວົ້າ ເດັກນ້ອຍເຂົາບໍ່ໃຫ້ກິນດິບ. ແຕ່ວ່າບໍ່ໄດ້ກິນຫຼາຍເດີທຸກຄົນ. ມາ ອັນນີ້ຄືຊີ້ນ ປ້າ ຊີ້ນນະ 100 ຄັນແມ່ນບ້ານເຮົາກໍປະມານ 60,000 ກີບທຸກຄົນ 65,000 ກີບນະພີ່ນ້ອງ. ຄັນແມ່ນເປັນບ້ານເຮົາກໍເປັນເງິນບ້ານເຮົາກໍ 65,000 ກີບ. ຊ່ວງທີ່ແບບວ່າ ຊ່ວງທີ່ແບບບໍ່ມີກຸ້ງຊຸມແຊວດຽວໄດ້ນະທຸກຄົນ ຂ້ອຍນະໄປກິນໄປຫຼິ້ນຢູ່ບ່ອນອ້າຍນະ ເຂົາເຮັດເມນູແບບຊອຍຈຸ ລາບ ພີເລີແບບນີ້ຫັ້ນນະ ໝາເພ ຈັກເອີ້ນບໍ່ເປັນເນາະ ກິນຕະຫຼອດ. ແຕ່ວ່າເຂົາມີກຸ້ງແລ້ວກໍໄປເຄີເຂົາກໍບໍ່ໄດ້. ນ້ອຍໂພດບໍ່ຈັກ ເຮັດຕອນບາງໆ ແບບຊອຍຈຸຊອຍໃຈຫັ້ນນະ ແຕ່ວ່າເຮົາຊອຍກໍບໍ່ຊຳນານປານໃດ. ໂອ້ຍ ຂະລຸງຄຸງຄາງໝົດທຸກຄົນ. ໂອ້ຍ ເປັນຕອນໃໝ່ກ່ອນ. ຊີ້ນສົດແຮງ ຈັກເປັນນຳມີດ ຈັກເປັນນຳຄົນຊອຍ ພີ່ນ້ອງເອີຍ. ໂຕເລີທີ່ແບບກິນດິບເຮົາກໍຊິພັນຜັກໄວ້ເດ້ພີ່ນ້ອງ ໂຕເລີທີ່ວ່າກິນສຸກເຮົາກໍຊິເອົາໄປໂຄ່. ຊີ້ນແບບງາມໆ. ໂອ້ ຕ່ອຍ ຊອຍໜາ ຊອຍເຄີ ໂຕໜາເຮົາກະຊິເລີະໄປໂຄ່ທຸກຄົນ ໂຕເລີະບາງໆກະເອົາມາພັນ ເພາະວ່າບໍ່ເຮັດໜາຫຼາຍນະ ເຮົາພັນນີ້ນະ ກ້າແດ່ ບໍ່ກ້າແດ່ ແລ້ວກະເຍາະຢູ່ ແຕ່ກະເຮັດບາງໆເອົາ. ມາຈ້າທຸກຄົນ ຊອຍແລ້ວລະຈ້າພີ່ນ້ອງ ຂ້ອຍກໍຊິມາ ພັນແລ້ວນະຈ໊ະ. ຫຍິບ ແມ່ປອບຫຍິບ. ຂ້ອຍຊິຫໍ່ໃສ່ຜັກນີ້ ໂອ້ ຄິດຮອດຜັກບ້ານເຮົາເດເນາະ ຜັກເສີມ ຜັກເຫຼືອ ຫຼາຍໆຢ່າງ ຫຼາຍໆແນວ. ມາພີ້ແລ້ວກະ ສັນຈະເລີະຕອນບາງໆນະຈ໊ະ. ໂອ້ຍ ຊ່ຳໆເລີຍຈ້າທຸກຄົນ. ຊອຍຈຸນີ້ກໍຕະເກົ່າບໍ່ກິນຈັກເມັດ ແລ້ວກໍແມ່ບໍ່ໃຫ້ກິນພ້ອມ ເພາະວ່າເຂົາບໍ່ໃຫ້ກິນດິບເນາະ. ໂອ້ຍ ແຕ່ຕອນນີ້ນັ້ນໄດ້ກິນຮອບໜຶ່ງແລ້ວກໍ ໂອ້ຍ ຕິດເລີຍທຸກຄົນ ເຍາະກິນເລີຍ. ນີ້ກໍແບບ ຖ້າຢູ່ບ້ານກໍເຂົາໃຫ້ກິນ ກໍບໍ່ໄດ້ໃຫ້ກິນດຸໃດ ແຕ່ວ່າເຮົາມາພີ້ເຮົາກໍແອບກິນນະຈ໊ະ. ໃສ່ຜັກຫຼາຍໆທຸກຄົນຈຶ່ງແຊບ. ໂອ້ ສູດໄດ້ປະ ຂ້ອຍເດັດຜັກຍາວໂພດເນາະ. ໂອ້ຍ ຍຸງຫຼາຍໆ ພວກຢາກໄດ້ເອົາໄປລ້ຽງກໍເອົາໄປແດ່ເດີ ຍຸງນີ້ເດີ ຫຼາຍແຮງຍຸງຢູ່ນີ້. ອຸ້ຍ ລືມພັນອັນນີ້ ສະບາຍນາງຄ່ະ ເຮົາຕ້ອງມີສະບາຍນາງພັນໄປພ້ອມ ຄວບຄູ່ກັນໄປເນາະ. ໂອ້ຍ ນີ້ກໍເຮັດໄວ້ຖ້າກິນໄປໝົດແລ້ວກໍເອົາໄປໂລະຄືເກົ່າ. ຕອນນີ້ນະທຸກຄົນ ຊ່ວງນີ້ເຂົ້າດຶກໆ ອູ້ ແຊບເວີ. ນີ້ ໄວ້ໃຈໄດ້ເລີຍ. ແຕ່ວ່າ ໂອ້ ແຕ່ສະອອນທຸກຄົນ ທຸກຄົນທີ່ແບບເຂົາກິນດິບໄດ້ຫຼາຍໆຫັ້ນນະ ແຕ່ວ່າກິນຫຼາຍກໍບໍ່ດີເດ້ເນາະ ເຫິງກິນເທື່ອໜຶ່ງ. ອັນນີ້ນະເຫິງອີ່ຫຼີອີ່ຫຼໍເດ້ທຸກຄົນ ຂ້ອຍນະ ແບບກິນກໍກິນສຸກ ຢູ່ບ້ານນະ ແບບວ່າໝາຍເຖິງວ່າກິນດິບຫັ້ນນະ ເຫິງໆຈະໄດ້ກິນ. ແຜ່ນອາດຈະບໍ່ສວຍດອກເນາະ ເພາະວ່າເຮົາເຮັດແມ່ນກິນ ຂ້ອຍຈະກິນແບບກິນຕັບນີ້ແຫຼະ ກິນແບບຂົມໆຫັ້ນນະ ຕັບຫວານວ່າຊັ້ນ. ໂອ້ຍເນາະ ພັນກໍບໍ່ໄດ້ບາດນີ້ນະ. ໃຊ້ໄມ້ກໍທຸກຄົນເອີຍ ບ້ານເນາະໃຊ້ໄມ້ເນາະ ຂ້ອຍກໍບໍ່ຈັກວ່າຄົນໃຊ້ແນວເລີ ໃຊ້ກະເສັງກອກໆແກກໆ ກອກໆແກກໆ. ອົດຟັງໄປນຳກັນເນາະທຸກຄົນ ເປັນບາງຄລິບເນາະ ຂ້ອຍກໍບໍ່ຮູ້ຈັກວ່າຕ້ອງແບບຕ້ອງເຮັດແນວເລີຫັ້ນນະ. ອາດຈະເສັງບໍ່ມ່ວນເລີ ເພາະວ່າໄມ້ເຮົາກໍສົມລາຄາຫັ້ນແຫຼະທຸກຄົນ ລາຄາກໍມີແຕ່ແພງ ລາຄາກໍເລີກກໍລືບລະ 200 300 ກວ່າບາດນີ້ແຫຼະ. ສະລະໄດ້ມີໄດ້ ສະຫາແບບຕອນທີ່ແບບບາງເບົາເຍົາໃຈ. ເຮັດມີຫຼາຍຄຳໄປເລີຍ ຈະໄດ້ຈານໜຶ່ງແລ້ວ. ຕ້ອງກິນກັບຜັກໂບ້ເທົ່ານັ້ນທຸກຄົນ ມັນຈຶ່ງຈະຕັດ. ຊອຍຈຸນີ້ເປັນອາຫານຂອງຄົນລາວ ເອີຍ ແມ່ນຄົນລາວ ແບບຄົນລາວແບບກິນເກືອບທົ່ວປະເທດ ເກືອບທົ່ວຫັ້ນນະ ເຂົາກິນຫຼາຍ ເຂົານິຍົມກິນ. ບ້ານຂ້ອຍແຮງກະເຕັກ ໂອ້ຍ ວ່າເລື່ອງຊອຍຈຸຊອຍໃຈນີ້ນະ ມັກຂະໜາດເລີຍ ກິນຫຼາຍ ກິນໝົດບ້ານເລີຍນະ ວ່າແລ້ວກະ ຜູ້ຊາຍແຮງກະເຕັກແລກິນນະ. ໂອ້ຍ ອັນນີ້ ເອົາໄປໂລະທາງອັນນີ້ໄດ້ບໍ່ເນາະ? ໂອ້ຍ ເດ ເອົາອີກ ເອົາອີກຈັກໜ້ອຍໜຶ່ງກ່ອນທຸກຄົນ ເອົາອີກຈັກໜ້ອຍໜຶ່ງ. ມີເອົາຫຼາຍດອກ ຂະໜາດມີເອົາຫຼາຍ ໄດ້ຫຼາຍຄຳອີ່ຫຼີນະ. ຈະເອົາເປັນ ເນັ້ນເປັນຕັບຫຼາຍກວ່າ. ນີ້ ອັນນີ້ຂ້ອຍກໍຊິເອົາໄປໂລະເນາະ ອັນນີ້ຖ້າຂ້ອຍກິນບໍ່ໝົດ ຂ້ອຍກໍຊິເອົາໄປໂລະຄືເກົ່າເນາະທຸກຄົນ. ນີ້ ໄດ້ປະມານນີ້ແລ້ວຈ້າ. ມາທຸກຄົນ ຊອຍຜັກພີ່ນ້ອງ. ໂອ້ຍ ເສຍດາຍເນາະ ມີຜັກຫອມລາບ ຜັກເສີມບ້ານເຮົານະ ກັບຜັກອັນຂາວທອງ. ໂອ້ ຍາມແບບຄືຊອຍຈຸນີ້ນະ ຜັກນີ້ຄັນມີກໍໄປຫາເຊາະຊື້ເຊາະອັນນັ້ນມາເສີ ເພາະວ່າຂາດບໍ່ໄດ້ເດ້ທຸກຄົນ ຂອງມັນຕ້ອງມີເນາະ. ມາ ບັດນີ້ເຮົາກໍຊິມາປຸງແຈ່ວເດ້ພີ່ນ້ອງ ບັດນີ້ນະ. ອັດຊາທຸກຄົນ ນີ້ ທີເດັດຂອງເຮົາວັນນີ້ກໍຄື ອູ້ ອັນນີ້ເຮົາຕົ້ມແລ້ວລະເດີ. ອຳລຳ ອຳລຳ ຫອມເດ້. ເຮົາຊິມາປຸງລົດດ້ວຍແປ້ງໂນ່ ເຊີ 10 ໂມງ. ໂອ້ໂຫ ຄວາມນົວລະຖົງໜຶ່ງ ແລ້ວກະໃສ່ເກືອ ແນວໃສ່ຂອງເຮົາກະ ສີແບບອຳລ່ຳອຳລ່ຳເລີຍ. ອຸ້ຍ ໄມ່ໄດ້ເດີ ອຸ້ຍ ຈາງ. ໂອ້ ມັນຄືແບບລົດຊາດແບບ ໂອ້ ມັນກະສູດໂຕນີ້ແຫຼະພີ່ນ້ອງ ຄວາມແຊບນີ້. ຂໍຊິມເບິ່ງກ່ອນເດີ. ໂອ້ຍ ຂໍຊິມເບິ່ງກ່ອນ ຂໍຊິມເບິ່ງກ່ອນ. ນີ້ ເປັນອັນນີ້ແລ້ວທຸກຄົນ ເອົາມືລົງໄປເລີຍ ຈຸ່ມມືເລີຍ. ອື້ຫື ຂົມແຮງ ຂົມຄັກ. ໂນ່ຄັກອີ່ຫຼີທຸກຄົນ ແຊບໆ. ມາ ບາດນີ້ໄປໂຄ້ຊີ້ນພີ່ນ້ອງ ມາໂຄ້ບາດນີ້ພີ່ນ້ອງ. ໂຄ້ກະບໍ່ໄດ້ເຮັດສຸກ ບໍ່ເຮັດສຸກໄປເລີຍ ແບບວ່າເຮັດສຸກຫຼາຍກະມັນຊິຫຍາບນະທຸກຄົນ. ນີ້ ນີ້ ໄດ້ໂມຍໃໝ່ແລ້ວເດີນີ້ ຈະບໍ່ໄດ້ກິນໂມຍເກົ່າປ້າ. ໂມຍເກົ່າກັບໂມຍໃໝ່ ໂມຍເກົ່ານະ ຄຳວ່າມັນເກົ່ານະທຸກຄົນ ໂຍນຮອດພີ້ ປະມານນີ້ແຫຼະ ຍາວນະ. ອັນນີ້ໂມຍໃໝ່ເນາະ ກະໜຶ້ງເຂົ້າ ກະຄືຊິກິນເຂົ້າແຊບຢູ່ດອກມື້ນີ້. ປົກກະຕິກິນເຂົ້ານະ ສ່ຳກິນເຂົ້າຕົ້ມ. ມາ ມາໂຄ້ ມາໂຄ້ອັນນີ້ ບໍ່ຫຼາຍຢາຍຫ່າງ. ໃສ່ເກືອແປ້ງນົວທຸກຄົນ ໂອ້ຍ ໃສ່ເກືອແປ້ງນົວ ເພື່ອຄວາມຫອມ. ໂອ້ ໄຟກະບີດັນໄປເລີຍ ພີ່ນ້ອງ. ຕອນນີ້ກະເລີ່ມແບບ ເຮົາຈະບໍ່ສຸກຫຼາຍເນາະ ເພາະວ່າສຸກຫຼາຍມັນຊິຫຍາບເນາະ. ຊີ້ນງົວກະຊິເປັນຈັ່ງນີ້ແຫຼະ. ມາ ມາຕັກ ອ້າຍ ເອົາໃໝ່ ແມ່ນຜົມເຂົາດອກ ອັນນີ້ນະ ສັ້ນໆນີ້ນະ. ນີ້ຈ້າທຸກຄົນ ເລີ່ມສຸກແລ້ວພີ່ນ້ອງ. ນີ້ ໂອ້ ດູຊິ ສ່ຳແຮງ. ຂ້ອຍນະຊື້ອັນນັ້ນມາທຸກຄົນ ສັນຄໍມານຳ ບໍ່ເຄີຍກິນແບບອັນນັ້ນຈັກເທື່ອ. ດຽວມາລອງກິນວ່າມື້ໜ້າຂ້ອຍວ່າຊິມາເຮັດຈຸ່ມກິນພີ່ນ້ອງ ກໍຈະຕານເນາະ. ນີ້ອັນສັນ ຊື້ມາ 140 ບາດພີ່ນ້ອງ ງາມໆ. ດຽວມື້ໜ້າຊິມາຖ່າຍຄລິບໃຫ້ໄດ້ເບິ່ງພີ່ນ້ອງ. ນີ້ຈ້າ ມາ ໄປກິນເຂົ້າເລີຍທຸກຄົນ ຫິວເຂົ້າແຮງໆ ພີ່ນ້ອງ. ມາເດີທຸກຄົນ ພີ່ນ້ອງ ມາກິນນຳດຽວ ມາກິນນຳດຽວເດີ ຫຼືວ່າຕາຟັງເລີກະໄດ້. ນີ້ຈ້າ ອັນນີ້ກໍຄືແບບດິບແບບສຸກ ເຮົານະເຮັດ ຊື້ມາແລ້ວກໍເຮັດບາດດຽວເລີຍທຸກຄົນ ເພາະວ່າເຮົາບໍ່ໄດ້ເຮັດໜ້ອຍ. ຖ້າສົມມຸດວ່າເຮັດໜ້ອຍ ເຮົາກໍບໍ່ມີຕູ້ເຢັນເຊີ ເຮົາກໍເລີຍເນັ້ນເຮັດບາດດຽວເລີຍ. ຖ້າສົມມຸດວ່າກິນບໍ່ໝົດ ກໍໄວ້ກິນມື້ເຊົ້ານະທຸກຄົນ. ເຮົາແບບນີ້ຫັ້ນນະ ເນັ້ນກິນເຮັດຫຼາຍ ເພາະວ່າມັນບໍ່ມີຕູ້ເຢັນເຊີ ຊື້ມາພໍດີ ແລ້ວກະຖ້າໝົດກໍໝົດ ບໍ່ໝົດກໍຄືແບບເຊີຕູ້ເຢັນຫັ້ນນະ. ເອີຍ ເຮັດກິນ ບໍ່ມີຕູ້ເຢັນເຊີ. ໂອ້ຍ ເວົ້າໄປເລີຍເດ້. ນີ້ຈ້າ ມາ ໂອ້ຍ ແຈ່ວນີ້ເຂັ້ມຂຸ້ນແຮງທຸກຄົນ. ຮູ້ສຶກວ່າມັນຂົມໜ້ອຍໜຶ່ງເນາະ ຫຼືວ່າເປັນຍ້ອນຂ້ອຍບໍ່ໄດ້ກິນຂົມເຫິງບໍ່? ອຳລຳແຮງ. ມາເດີທຸກຄົນ. ຜັກຫຼາຍແຮງ. ມາລອງກິນ ມາລອງກິນໂຕສຸກເບິ່ງ. ອັນນີ້ນະ ບໍ່ກ້າກິນດິບ ລອງກິນແບບສຸກ ສະບາຍນອກສະບາຍນາງນີ້ນະ. ພັນນີ້ກໍຊິເສີຜັກຫຼາຍຢ່າງຢູ່ ຜັກນີ້ກໍໄປເອົາຢູ່ບ່ອນອ້າຍມາ. ໂອ້ ສູດເຮົາເນາະ ອັນນີ້ປົກກະຕິຕ້ອງຄຸຍ ເຮົາລາດໄປເລີຍ. ແຊບກວ່າ. ຂົມແຮງ. ມື້ນີ້ບໍ່ມີມາແຕງນ້ອຍ. ແຊບ. ກິນຄືເຂົາກິນນະທຸກຄົນ ເວລາກ່ອນທີ່ເຂົາຈະກິນດິບນະ ເຂົາຈະກອກເຂົ້າໄປກ່ອນ ແຕ່ວ່າເຮົາບໍ່ມີ ແລ້ວກໍແບບສູ້ລົດຊາດມັນບໍ່ໄດ້ພ້ອມ ແບບມັນແຫ້ງໂພດຫັ້ນນະ. ດຶງເຂົ້າບໍ່ແຊບ. ຍົວໆ ຈ້າພີ່ນ້ອງ ມາເດີ ມາເດີ. ຫວານມາກ. ເອົາ ກິນແລ້ວກໍເວົ້າໄທໄດ້ເລີຍ. ແຊບແຮງ. ອັນສຸກນີ້ຄືຫວານ ຫວານຊ່ຳແຮງທຸກຄົນ ອັນສຸກນະ ຫວານກວ່າຕົວນີ້ອີກ. ໜ້າຈະນ້ຳໂນບໍ?